ເຮລໂລ ສະບາຍດີຈ້າ. ອັນນີ້ກະຄລິບຕາສົງການພຸ້ນໄດ໋ພີ່ນ້ອງເອີຍ. ມິວກະເປັນມືກ້ອງ, ແມ່ເພັນກະຕາກເຄື່ອງໄດ໋ບາດນີ້. ສົງການນີ້ແມ່ເພັນກະນັດໝູ່ມາຫຼິ້ນນຳຢູ່ເຮືອນ. ແມ່ເພັນກະໄປຊື້ເປັດສູ່ໝູ່ກິນ. ບາດນີ້ແມ່ເພັນກະຊິມາຄ້າງໝໍ້ລວກເປັດ. ເຂົ້າຄົວເຮືອນນ້ອງມິວກະເບິດແຫຼະ. ແມ່ເພັນນະໃສ່ນ້ອງມິວມາເຮັດເຂົ້າຄົວນີ້. ນ້ອງມິວກະເຕັ້ນຢອກເຢກຢອກເຢກ ຈິໂຈະຈິແຈະ ກະແຕະກະໂຕະ ກະຈິກະແຕະຈິກູ ກະແຕະກະແຕະຈຸແຈະ. ສອງແມ່ລູກນີ້ກະຊິໄປລັກເອົາຫົວສິງໄຂ່ຢູ່ເຮືອນແມ່ເກັ່ນອີກແລ້ວທຸກຄົນ. ມື້ນີ້ນ້ອງສາວຫຼ້າເຮົາດີໃຈແຮງ, ມື້ນີ້ແຂກຊິມາຫຼິ້ນຢູ່ເຮືອນເຮົາ. ໄດ້ຫົວສິງໄຂ່ແລ້ວກະຍັງຜັກໄດ້ເນາະ. ເກັບໄປກິນກັບເລີດແປງ ແຊບໆ. ບາດນີ້ກະຊິໄດ້ມາຫຼົກຂົນເປັດຊ່ວຍກັນແລ້ວໄດ໋ບາດນີ້. ເຮັດຊ່ວຍກັນຈຶ່ງໄດ້ກິນໄວໄດ໋ພີ່ນ້ອງເອີຍ. ອັນນີ້ແມ່ນພີ່ນ້ອງເຮົາເດີ ຕຳເຄື່ອງເອືອບປີ້ງເປັດ. ສ່ວນປ້າເຮົາກະຊິເປັນຄົນເຮັດເລືອດແປງ. ທັງແຕ່ງກິນທັງກິນເບຍ ຊິບໍ່ເມົາກັນບໍ? ວ້າວ ເລືອດແປງເປັນຕາແຊບແທ້ລູກຕົນ. ບາດນີ້ຜູ້ໃຫຍ່ຈະນຳມາເປີດເປັງຕູ້ຕັງໄດ໋ບາດນີ້. ແມ່ເພັນຈະນຳມາປູສາດໃຫ້ເດັກນ້ອຍນັ່ງຫຼິ້ນຕົ້ນໝາກມ່ວງເດີ. ຜູ້ໃຫຍ່ກະຊິນັ່ງກິນເບຍສະບາຍ. ເດັກນ້ອຍກະຫຼິ້ນພໍເດັກນ້ອຍ, ຜູ້ໃຫຍ່ກະຫຼິ້ນພໍຜູ້ໃຫຍ່. ປີໃໝ່ຟ້າໃໝ່ກະກິນສ່ຳນີ້ແຫຼະພີ່ນ້ອງເອີຍ. ເອົາທຸກຄົນເປັນຕາແຊບທຸກອັນເລີຍ. ນ້ອງຕໍ່ພາບສຽງແດ່. ນ້ອງເຮົາກະຍາດພາບສຽງອີກແລ້ວ, ແຕ່ວ່ານ້ອງເຮົາເວົ້າບໍ່ຂອດເລີຍທຸກຄົນ. ແມ່ເຮົານັ່ງກິນເຂົ້ານຳໝູ່, ລູກກະຈົ່ງແອວຢູ່ຫັ້ນແຫຼະ. ປາໂລມາທາງໃດກະມີ. ຫັ້ນແຫຼະ ແມ່ເພັນຫາກມີລູກຫຼາຍຄົນ, ຄົນມ່ວນກະມ່ວນ, ຄົນຊິໃສ່ສະໂລມກະມີ. ລູກເພິ່ນປິ່ນຕານັ້ນປິ່ນຕານີ້, ແມ່ເພິ່ນຫັ້ນສູ່ຫ້າງກິນເບຍ. ອ້າວ ສ່ຽວແມ່ເພັນກະກັບປະແລ້ວບາດນີ້. ບາດນີ້ກະຊິເຫຼືອສອງສາມຄົນນີ້ແຫຼະກິນນຳກັນນີ້. ລຸງເຮົາກະເປັນຄົນຮ້ອງເພງ, ປ້າພາເຮົາກະຍັງເຕັ້ນ ເຕັ້ນຢອກເຢກຢອກເຢກ ເຕັ້ນປັກມ່ວນໆໜຶ່ງເນາະ. ແຂກເມືອກະເກັບບັກຫຼາຍໆໜຶ່ງ, ເກັບແລ້ວກະເອົາໄປແຊ່ ແລ້ວກະນ້ອງມິວກະຊິເປັນຄົນລ້າງຖ້ວຍໄດ໋ນີ້ນະ. ບາງມື້ນ້ອງມິວກະລ້າງ, ບາງມື້ແມ່ເພັນກະລ້າງ. ໂອ້ຍເນາະ ນ້ອງມິວເມື່ອຍໃຫ້ເມື່ອຍວ່າໃສ່ແຕ່ນ້ອງມິວເນາະ. ນ້ອງມິວກະບໍ່ຢາກຈົ່ມແລ້ວ. ບາຍບາຍ.